ນ້ອງ ນີ້ຄືເຮືອທີ່ເພິ່ນເອົາອາວຸດສົງຄາມມາເຮັດເນາະ ກໍຄືເສດຊາກຈາກເຄື່ອງບິນ ລົດຖັງອາມີ ລົດອາເມລິກາພີ່ນ້ອງ. ໂຕນີ້ ປາງລະເບີດນີ້ຈະໃສ່ລູກບອມບີເນາະ ເຫັນບໍ່ ຂ້າງໃນນີ້ ມັນຈະເປັນ ບ້ານສວນ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. ອ້າວ ພີ່ນ້ອງ EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານດົງພີ່ນ້ອງເນາະ. ບ້ານດົງນີ້ແມ່ນຕິດໆກັບຊາຍແດນລາວຫວຽດນາມພີ່ນ້ອງ ແລະ ຫວ່າງບ່າວໂນດຢູ່ນີ້ຈະເປັນຫໍພິພິທະພັນອາວຸດສົງຄາມແຕ່ສະໄໝສົງຄາມໂຮຈິມິນ ຫຼືວ່າສົງຄາມອິນໂດຈີນນັ້ນເອງ. ໂຕນີ້ນີ້ຈະເປັນປືນໃຫຍ່ພີ່ນ້ອງເນາະ ປືນໃຫຍ່ສະໄໝກ່ອນຈະເປັນແບບຊີ້ເນາະ ປືນໃຫຍ່ໜ້າດິນພີ່ນ້ອງ 85 ມມ ໂຕນີ້ ເພິ່ນກໍໄດ້ເກັບຮັກສາໄວ້ເນາະ ຢູ່ທີ່ຫໍພິພິທະພັນບ້ານດົງພີ່ນ້ອງເນາະ. ຫໍພິພິທະພັນບ້ານດົງນີ້ຫ່າງຈາກຕົວເມືອງເຊໂປນປະມານ 19 ກິໂລແມັດ ແລະ ຫ່າງຈາກແດນສະຫວັນ ຫຼືວ່າດ່ານຫວຽດນາມ ລາວຫວຽດນາມນີ້ປະມານ 5 ກິໂລແມັດພີ່ນ້ອງເອີຍເນາະ. ຖ້າວ່າໃຜໄປໃຜມາກະມາແວ່ຫຼິ້ນມາແວ່ຊົມໄດ້ພີ່ນ້ອງ ລາຄາເຂົ້າມາກະບໍ່ແພງເນາະ. ປີ້ເຂົ້າມາສຳລັບນັກທ່ອງທ່ຽວຄົນລາວເຮົາກະມີແຕ່ 10,000 ກີບພີ່ນ້ອງເນາະ. ໂຕນີ້ຈະເປັນລົດ US Army ໂຕນີ້ຈະເປັນຂອງອາເມລິກາເນາະ ຊາກສົງຄາມ ລົດແກ່ລາກຕ່າງໆ ພີ່ນ້ອງເນາະ. ລົດ M53 ໂຕນີ້ຈະເປັນຂອງອາເມລິກາເດ້ເນາະ US Army. ລົດທະຫານຈັ່ງຊີ້ນີ້ ມາໃນປັດຈຸບັນນີ້ບໍ່ຢາກຄ່ອຍມີແລ້ວພີ່ນ້ອງເນາະ. ໂຕນີ້ກໍເພິ່ນກໍເກັບກັບມາຮັກສາໄວ້ ເພື່ອວ່າໃຫ້ຄົນລຸ້ນຫຼັງໄດ້ເບິ່ງ ຕໍ່ໜ້າໄປນີ້ຈະບໍ່ມີແລ້ວໃດເນາະ ກ່ຽວກັບສົງຄາມນີ້ພີ່ນ້ອງ. ລົດແບບຊີ້ນີ້ຈະບໍ່ມີແລ້ວ. ໂຕນີ້ເປັນລົດລຸ້ນເກົ່າອີ່ຫຼີ ອາຍຸການໃຊ້ງານນີ້ປະມານ 50-60 ປີແລ້ວພີ່ນ້ອງເນາະ ໂຕນີ້ເນາະ. ຄັນທີສອງນີ້ກໍຄືກັນພີ່ນ້ອງເນາະ. ໂຕຄັນທີສອງເພິ່ນຈະຮ້ອງວ່າລົດຢິນພີ່ນ້ອງເນາະ ຢິນຈິນ 157 ໂຕນີ້. ໂອ້ໂຕ ຈະເປັນລົດຂົນວັດຖຸອຸປະກອນຕ່າງໆ ກ່ຽວກັບສົງຄາມ ບໍ່ວ່າຈະເປັນອາຫານການກິນ ອາວຸດສົງຄາມພີ່ນ້ອງ ເພິ່ນຈະເອົາຄັນນີ້ແຫຼະຂົນເນາະ. ຢູ່ໃນເດີ່ນບໍລິເວນຫໍພິພິທະພັນນີ້ ເພິ່ນຈະເອົາລົດຖັງຈອດໄວ້ເຕັມເລີຍເນາະ ເປັນເອກະລັກ ຫຼືວ່າເປັນຈຸດແລນມາກຂອງບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດນັ້ນເອງ. ນີ້ ໂຕນີ້ນີ້ຈະເປັນເຮືອບິນເຮລິຄອບເຕີ UH-1 ພີ່ນ້ອງ UH-1 ເນາະ. ໂຕນີ້ນີ້ຍັງສົມບູນແບບຢູ່ເດ້ເນາະ ຍັງເປັນແບບສົມບູນແບບເລີຍ ຍັງແບບຄົງເດີມພີ່ນ້ອງ ສະພາບຄົງເດີມເລີຍເນາະ ໂຕນີ້ບໍ່ປ່ຽນແປງ. ແຕ່ວ່າໃຊ້ງານບໍ່ໄດ້ແລ້ວ ເພິ່ນກະຈັດມາໄວ້ຫໍພິພິທະພັນ ເພື່ອວ່າໃຫ້ລູກໃຫ້ຫຼານ ໃຫ້ນັກທ່ອງທ່ຽວຕ່າງໆມາເບິ່ງພີ່ນ້ອງ. ຍົນນີ້ນີ້ ຫຼືວ່າເຄື່ອງບິນໂຕນີ້ນີ້ ຈະເປັນຂອງ US ເດີພີ່ນ້ອງ US Air Force ເນາະ. ອ້າວ ເຫັນບໍ່? ໂອ້ ຄັກຂະໜາດ. ໂຕນີ້ນີ້ຈະເປັນລົດຖັງເນາະ ລົດຖັງເອັມມີ ພີ່ນ້ອງເອີຍ ອາມີເນາະ ລົດຖັງອາມີ ລົດອາເມລິກາພີ່ນ້ອງ ໂຕນີ້ M48 ຂອງອາເມລິກາໂຕນີ້ ທີ່ວ່າຫຼົງເຫຼືອໄວ້ຢູ່ໃນປະເທດລາວເຮົາ ຫາເບິ່ງໄດ້ຍາກແລ້ວພີ່ນ້ອງເນາະ ຫາເບິ່ງໄດ້ຍາກແລ້ວ. ຫໍພິພິທະພັນນີ້ຈະມີສອງຫໍເດ້ ຢູ່ຫວຽດນາມ ຢູ່ປະເທດຫວຽດນາມກໍມີຫໍໜຶ່ງ ແລ້ວກໍຢູ່ທາງລາວກໍມີຫໍໜຶ່ງພີ່ນ້ອງເນາະ. ເອົາ ຖ້າວ່າໃຜຢາກມາຫຼິ້ນມາທ່ຽວກໍມາໄດ້ພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຫຼືວ່າຢູ່ຕ່າງປະເທດ ກໍເຂົ້າມາຮັບຊົມໄດ້ພີ່ນ້ອງເນາະ. ຖ້າວ່າມາບໍ່ໄດ້ກໍເບິ່ງຄລິບບ່າວໂນດກໍໄດ້ ຫຼືວ່າເບິ່ງວິດີໂອບ່າວໂນດກໍໄດ້ເດີ. ຖັງຄັນນີ້ຈະເປັນລົດ TN ພີ່ນ້ອງ ຜະລິດຈາກສະຫະພາບໂຊວຽດເນາະ. ລົດຖັງນີ້ສະເທືອນນ້ຳສະເທືອນບົກໄດ້ແບບຊີ້ນີ້ເນາະ ຈະບໍ່ໄດ້ເປັນຕີນຢາງພີ່ນ້ອງ ຈະເປັນຕີນເຫຼັກເລີຍເນາະ ແບບຊີ້ນີ້. ເຂົາເຈົ້າຂີ່ທັງບົກກໍໄດ້ ທັງນ້ຳກໍໄດ້ພີ່ນ້ອງເນາະ ລຸຍໂຄນກໍໄດ້ ອັນນີ້ເນາະ ເອົາໄວ້ແກ່ສຳພາລະ ແກ່ອາວຸດຍຸດໂທປະກອນຕ່າງໆ ຫຼືວ່າແກ່ທະຫານເນາະ ໃນຊ່ວງສົງຄາມແຕ່ກ່ອນນະ ໂອ້ ປີນພູໂລດແຫຼະລົດອັນນີ້ພີ່ນ້ອງເນາະ. ອອບໂລດອັນດັບໜຶ່ງ ແຕ່ກ່ອນນີ້ຈະເປັນອອບໂລດແລ້ວແຫຼະເນາະ ສຳລັບໄວ້ແກ່ທະຫານ ຫຼືວ່າອາວຸດຕ່າງໆ. ໂຕນີ້ກໍຈະເປັນລົດຫຸ້ມເກາະ ຜະລິດຈາກອາເມລິກາພີ່ນ້ອງ. ອັນນີ້ກໍເປັນລົດຖັງຄືກັນເນາະ ເຫຼືອແຕ່ຕີນກັບອັນ ໂສ້ເຫຼັກໜ້ອຍໜຶ່ງພີ່ນ້ອງເນາະ. ເພາະວ່າມັນຈະຖືກລະເບີດ ໂຕນີ້ຈະຖືກຍິງເນາະ ເຮັດໃຫ້ລົດເປ່ເພແຫຼະ ຫຼົງເຫຼືອໄວ້ທີ່ວ່າຊາວບ້ານເຂົາເຈົ້າຕາມໝູ່ບ້ານຈະມີຫຼາຍຢູ່ທາງເຂດເມືອງນອງນີ້ເນາະ. ແຕ່ວ່າມາໃນປັດຈຸບັນເພິ່ນກໍເກັບກູ້ເຂົ້າມາໄວ້ໃນຫໍພິພິທະພັນຈົນໝົດແລ້ວພີ່ນ້ອງເນາະ. ອ້າວ ນີ້ກໍຄືລົດຖັງທີ່ວ່າຜະລິດຈາກປະເທດອາເມລິກາພີ່ນ້ອງເນາະ ແຕ່ຊ່ວງສົງຄາມໂຮຈິມິນ ຫຼືວ່າສົງຄາມອິນໂດຈີນນັ້ນເອງເນາະ. ໂຕນີ້ກໍຄືກັນ ລົດຖັງລຸ້ນດຽວກັນພີ່ນ້ອງ ແຕ່ວ່າລຸ້ນນີ້ບ່າວໂນດກໍບໍ່ຮູ້ຄືກັນເນາະວ່າເປັນຍີ່ຫໍ້ໃດ ເປັນລຸ້ນໃດພີ່ນ້ອງ. ຖ້າວ່າໃຜຮູ້ກະຄອມເມັນແນະນຳບ່າວໂນດໄດ້ເດີ ໂຕນີ້ເນາະ ບ່າວໂນດກໍບໍ່ຮູ້ຄືກັນ ເລື່ອງກ່ຽວກັບສົງຄາມ ກ່ຽວກັບອາວຸດສົງຄາມບໍ່ຄ່ອຍເກັ່ງພີ່ນ້ອງ. ແຕ່ວ່າມື້ນີ້ກໍໄດ້ມີໂອກາດທີ່ວ່າມາທາງເມືອງນອງ ແຂວງສະຫວັນນະເຂດ ກໍເລີຍມາແວ່ບ້ານດົງກ່ອນພີ່ນ້ອງເອີຍເນາະ ກ່ອນຈະເຂົ້າໄປເມືອງນອງ ມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຊິ້ນສ່ວນຂອງເຮືອບິນ T-28 ຜະລິດຈາກອາເມລິກາພີ່ນ້ອງ ໂຕນີ້ເນາະ. ໂຕນີ້ຈະເປັນຊິ້ນສ່ວນໃດເນາະ ຈະເປັນຊິ້ນສ່ວນຂອງເຮືອບິນພີ່ນ້ອງ ທີ່ວ່າເພິ່ນຍັງຫຼົງເຫຼືອໄວ້ ຈະເຫຼືອແຕ່ປີກ. ໂຕເຫັນບໍ່ ຮອຍທີ່ວ່າຖືກລູກກະສຸນຍິງນະເນາະ ຄິດວ່າເຫຼັກມັນໜາສ່ຳໃດພີ່ນ້ອງເອີຍເນາະ ຍັງຖືກລູກກະສຸນຍິງຈົນພຸນຈົນໝົດເລີຍ ເປັນປ່ອງເປັນປ່ອງ ເປັນຮູເປັນຮູເຕັມໝົດເລີຍພີ່ນ້ອງ. ເຄື່ອງຍົນ ຫຼືວ່າເຄື່ອງຈັກຂອງເຄື່ອງບິນພີ່ນ້ອງເນາະ ທີ່ວ່າຫຼົງເຫຼືອໄວ້ ພີ່ນ້ອງວ່າມີຈັກສູບເນາະ ທີ່ວ່າກ່ອນຈະມາເປັນເຄື່ອງບິນ ຫຼືວ່າເປັນຍົນໄດ້ນີ້ ບໍ່ໄດ້ງ່າຍພີ່ນ້ອງເອີຍເນາະ. ບັກຫຼາຍໆສູບໜຶ່ງພຸ້ນ ເປັນໜ່ວຍຈັກ ໜ່ວຍຈັກໃຜມັນເລີຍພີ່ນ້ອງເອີຍເນາະ ປະມານເກືອບ 10 ໜ່ວຍຈັກນີ້ ແລ້ວກໍປະມານເກືອບ 10 ສູບ. ແຕ່ວ່າຂ້າງໃນບ່າວໂນດກໍບໍ່ຮູ້ຄືກັນ ຢ້ານໜ່ວຍໜຶ່ງນີ້ ໜ່ວຍຈັກໜ່ວຍໜຶ່ງນີ້ມີປະມານສອງສູບ ຫຼືສາມສູບ ສີ່ສູບກໍມີພີ່ນ້ອງ ຢູ່ໃນເຄື່ອງຈັກນີ້ເນາະ ເຫັນບໍ່? ໂຕນີ້ຈະເປັນເຮືອບິນຖິ້ມລະເບີດ T-28 ພີ່ນ້ອງ ທີ່ວ່າຍັງເຫຼືອເສກຊາກເນາະ ເອົາໄວ້ໃຫ້ຄົນລຸ້ນຫຼັງໄດ້ເບິ່ງ. ໂຕ ຄັກພີ່ນ້ອງເອີຍເນາະ. ອັນນີ້ຈະເປັນລູກບອມເດ້ ລູກບອມນີ້ ຊ່ວງນີ້ເພິ່ນກຳລັງເກັບກູ້ພີ່ນ້ອງ. ຖ້າວ່າເຫັນຂະໜາດນີ້ນີ້ ໂອ້ ຫ້າມເຂົ້າໃກ້ເດັດຂາດເລີຍ ລູກບອມໂຕນີ້ອັນຕະລາຍຂະໜາດເນາະ ລະເບີດໄດ້ເປັນບ້ານໝົດແລ້ວໂຕນີ້ເນາະ. ຖ້າວ່າເວລາມັນຕົກລົງນີ້ ໂຕນີ້ບໍ່ແມ່ນ 2000 ປອນບໍ່ພີ່ນ້ອງເນາະ ຄັນແມ່ນບໍ່ກວ່າໃດເນາະ. ບັກໃຫຍ່ໜຶ່ງ ສອງລູກນີ້ ຖືວ່າເປັນເອກະລັກແຫຼະ. ລູກບອມນີ້ຈະມີຫຼາຍຢູ່ທາງແຂວງສະຫວັນນະເຂດເນາະ ສົງຄາມນີ້ຈະໜັກທາງແຂວງສະຫວັນນະເຂດພີ່ນ້ອງເອີຍ. ແຕ່ວ່າສົງຄາມນີ້ທົ່ວປະເທດເລີຍເນາະ ບໍ່ວ່າຈະເປັນເໜືອຮອດໃຕ້ຂອງປະເທດລາວ. ຂ້າງໜ້ານີ້ຈະເປັນເຮືອບັກເນາະ ເຮືອບັກລຳນີ້ນີ້ຈະເປັນເຮືອສຳລັບຂົນອາວຸດຍຸດໂທປະກອນຕ່າງໆ ພີ່ນ້ອງເນາະ ແລ້ວກະເປັນເຮືອຂົນທະຫານພີ່ນ້ອງເອີຍເນາະ. ໂອ້ ເພິ່ນເກັບມາປະໄວ້ຢູ່ນີ້ໄດ໋ ຄືລົດກວດດິນເນາະ ລົດກວດດິນແຕ່ສະໄໝສົງຄາມໂຮຈິມິນໄດ໋. ລົດໂຕນີ້ຈະເປັນລົດແປງທາງສຳລັບເຮັດສົງຄາມແຕ່ສະໄໝກ່ອນເນາະ. ອາຍຸການໃຊ້ງານນີ້ ໂອ້ ຫຼາຍປີເຕີບເນາະ ຈົນເປ້ຈົນເພພີ່ນ້ອງ ເຂົາກໍມາປະໄວ້ນີ້ຄືກັນ. ເປັນປະຫວັດກ່ຽວກັບສົງຄາມລ້ວນໆເນາະ ທີ່ວ່າເພິ່ນມາປະໄວ້ນີ້ພີ່ນ້ອງເນາະ. ເປັນລົດກວດດິນ USA ຫຼືວ່າຂອງອາເມລິການັ້ນເອງ. ລູກບອມຕ່າງໆ ຈະມີຫຼາຍຂະໜາດພີ່ນ້ອງຢູ່ນີ້ເນາະ ແຕ່ວ່າຊະນວນລະເບີດນີ້ເພິ່ນເອົາອອກໝົດແລ້ວແຫຼະ. ລູກບອມນີ້ບໍ່ແມ່ນ ໂອ້ ບໍ່ແມ່ນ 2000 ຫຼື 5000 ໂຕນບໍ່ພີ່ນ້ອງ ໂຕນີ້ 5000 ປອນເນາະ 2000 ຫຼື 5000 ປອນພີ່ນ້ອງ ປະມານນັ້ນເນາະ. ໂຕນີ້ກໍເພິ່ນກໍບໍ່ມີຂໍ້ມູນທີ່ວ່າຈະຂຽນໄວ້ເນາະ ແຕ່ຕອນເພິ່ນເປີດທຳອິດນັ້ນ ຂໍ້ມູນນີ້ຈະມີຕາມແຕ່ລະໜ່ວຍພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ກໍເລີ່ມລຶບອອກໝົດແລ້ວເນາະ ເພິ່ນກໍບໍ່ໄດ້ຂຽນຕື່ມໃສ່. ໂຕນີ້ຈະເປັນກະປາງລະເບີດພີ່ນ້ອງ ກະປາງລະເບີດນີ້ຈະໃສ່ລູກບອມບີເນາະ ເຫັນບໍ່ ຂ້າງໃນນີ້ມັນຈະເປັນໂລ່ງໆເນາະ. ເພິ່ນຈະໃສ່ລູກບອມບີໄວ້ຂ້າງໃນພີ່ນ້ອງ ເວລາຖິ້ມລົງມາແລ້ວ ມັນຕົກໃສ່ດິນເນາະ ມັນຈະແຕກອອກພີ່ນ້ອງ ຜ່າເຄິ່ງເດ້ ເຫັນບໍ່ ມັນຈະມີຮອຍໄວ້ນີ້ ຜ່າເຄິ່ງປຶບ ບາດໜຶ່ງລູກບອມບີອັນເປັນໜ່ວຍສ່ຳກຳປັ້ນ ກຳປັ້ນຈະແຕກອອກພີ່ນ້ອງເນາະ ຫວ່ານອອກ. ບາງໜ່ວຍກໍລະເບີດ ບາງໜ່ວຍກໍບໍ່ແຕກພີ່ນ້ອງ ບາງໜ່ວຍກໍຍັງຄົງແບບດັ້ງເດີມຢູ່ເນາະ. ມາໃນປັດຈຸບັນນີ້ເຂົາກຳລັງເກັບກູ້ພີ່ນ້ອງ ໂຕນີ້ແຫຼະຫຼາຍກວ່າໝູ່ເນາະ ຢູ່ໃນລາວນີ້ ລູກບອມບີນີ້ແຫຼະຫຼາຍກວ່າໝູ່ພີ່ນ້ອງເນາະ. ບໍ່ວ່າຈະເທິງໜ້າດິນ ພື້ນດິນ ໂຕນີ້ພົບເຫັນຫຼາຍເປັນລູກບອມບີນີ້ເນາະ. ໂອ້ ຂະໜາດລູກລະເບີດພີ່ນ້ອງເອີຍ ໂຕນີ້ມັນແຕກໝົດແລ້ວນີ້ ເຫັນບໍ່ ທາງກົ້ນມັນຈົນແຕກໝົດແລ້ວພີ່ນ້ອງ ເວລາມັນຕົກມາມັນແຕກໝົດແລ້ວເນາະ. ໂຕນີ້ຈັກປອນເນາະ ໂອ້ຍ ເບິ່ງ ບ່າວໂນດພາພີ່ນ້ອງເບິ່ງກ່ອນ ເພິ່ນບໍ່ໄດ້ຂຽນໄວ້ຊ້ຳພີ່ນ້ອງເອີຍເນາະ. ປະມານ 500 ປອນພີ່ນ້ອງ ແບບຊີ້ນີ້ເນາະ ຖ້າຈື່ບໍ່ຜິດວ່າ ປະມານ 500 ປອນ. ເອົາ ຖ້າວ່າ FC ຜູ້ໃດທີ່ວ່າຖະໜັດເລື່ອງກ່ຽວກັບອາວຸດສົງຄາມ ພີ່ນ້ອງກະຄອມເມັນຊ່ອງບ່າວໂນດໄດ້ເນາະ. ໂຕນີ້ປະມານ 500 ປອນນີ້ໄດ໋. ນີ້ ລຽງສັບລາບຢູ່ນີ້ ແມ່ນໝົດເລີຍພີ່ນ້ອງເນາະ. ຢູ່ສະຫວັນນະເຂດນີ້ຈະມີຫໍພິພິທະພັນອັນໜຶ່ງ ແລະກະຢູ່ຫຼວງພະບາງນີ້ຈະມີຫໍພິພິທະພັນອີກພີ່ນ້ອງ ກ່ຽວກັບອາວຸດສົງຄາມນີ້ເນາະ. ເພິ່ນຢູ່ທາງເມືອງງອຍ ຖ້າວ່າບ່າວໂນດຈື່ບໍ່ຜິດກະຢູ່ທາງເມືອງງອຍພີ່ນ້ອງເນາະ. ຈະມີຫຼາຍຢູ່ທາງນັ້ນນະ. ປາດໂທ້ ດຽວນີ້ນີ້ເພິ່ນເກັບກຳອາວຸດສົງຄາມແຕ່ລຸ້ນກ່ອນນີ້ ຖ້າວ່າເພິ່ນກູ້ຂຶ້ນມາໄດ້ນີ້ ເພິ່ນຈະເອົາມາປະໄວ້ຢູ່ພີ້ໝົດພີ່ນ້ອງ ແລະເພິ່ນຕ້ອງໄດ້ລະເບີດຖິ້ມຊະກ່ອນເນາະ ລະເບີດ. ຖ້າວ່າໜ່ວຍເກັບກູ້ລະເບີດຢູ່ໃນແຂວງສະຫວັນນະເຂດນີ້ ເຂົາເຈົ້າເຫັນປຶບ ເຂົາຈະທຳການລະເບີດຖິ້ມ. ຫຼັງຈາກລະເບີດຖິ້ມແລ້ວ ເຂົາຈະຂົນມາປະໄວ້ຫໍພິພິທະພັນນີ້ແຫຼະພີ່ນ້ອງເນາະ. ຈຸດເປົ້າໝາຍມື້ນີ້ນີ້ແມ່ນບ່າວໂນດຈະໄປເມືອງສະໝວຍເນາະ ເມືອງສະໝວຍ ແຂວງສາລະວັນເນາະ ຈະເດີນທາງຜ່ານເສັ້ນທາງໂຮຈິມິນ. ຖ້າວ່າມັນບໍ່ມືດກ່ອນ ບ່າວໂນດຈະຖ່າຍຄລິບເສັ້ນທາງໂຮຈິມິນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍ. ຂ້າງໜ້ານີ້ຈະເປັນຊິ້ນສ່ວນທີ່ວ່າເພິ່ນຈະໄປເຮັດກັງຫັນລົມ ໄຟຟ້າກັງຫັນລົມເນາະ. ຕອນນີ້ເພິ່ນຈະຂົນມາແຕ່ທາງອັນຫວຽດນາມພຸ້ນໃດ໋ ພີ່ນ້ອງເອີຍເນາະ. ປາດໂທ້ ບັກໃຫຍ່ໜຶ່ງ. ອັນນີ້ຈະເປັນອັນເສົາເນາະ ຈະເປັນເສົາຕັ້ງໃຫ້ກັບກັງຫັນລົມພີ່ນ້ອງ ບັກໃຫຍ່ໆໜຶ່ງພຸ້ນ. ເອົາ ພີ່ນ້ອງ ນີ້ຄືເຮືອທີ່ເພິ່ນເອົາອາວຸດສົງຄາມມາເຮັດເນາະ ກະຄືເສດຊາກຈາກເຄື່ອງບິນ ຫຼືວ່າເຄື່ອງຈັກຍົນ ພີ່ນ້ອງເອີຍເນາະ. ໂຕນີ້ເພິ່ນຈະເອົາເສດຊາກເຄື່ອງບິນນັ້ນແຫຼະເນາະ ມາເຮັດ. ປາດໂທ້ ເປັນແຜ່ນ ເປັນແຜ່ນຢູ່ພີ່ນ້ອງເນາະ. ແຕ່ກ່ອນເຫຼັກນີ້ຈະເປັນເຫຼັກແທ້ໆເລີຍພີ່ນ້ອງ ຈະບໍ່ມີຫຍັງເຈືອປົນເລີຍໃດ໋ ເຫຼັກເຂົາເຈົ້າເຮັດອາວຸດສົງຄາມແຕ່ກີ້ນີ້ເນາະ. ເຮືອນີ້ເຮັດລຳບັກໃຫຍ່ພີ່ນ້ອງເນາະ. ເສດສ່ວນຂອງເຄື່ອງບິນນີ້ແມ່ນຫຼາຍໆເສດສ່ວນພີ່ນ້ອງ ທີ່ວ່າເພິ່ນເອົາມາເຮັດເນາະ. ປາດໂທ້ ລຳໃຫຍ່ອີ່ຫຼີພີ່ນ້ອງເນາະ. ເພິ່ນຈະໃຊ້ຊ່ວງອັນເວລານ້ຳຂຶ້ນ ຫຼືວ່ານ້ຳຖ້ວມຢູ່ໃນອັນບ້ານດົງໃຫຍ່ນີ້ພີ່ນ້ອງເນາະ. ສ່ວນຫຼາຍນະ ຊ່ວງນັ້ນນີ້ປະມານເດືອນ 6 ເດືອນ 7 ພີ່ນ້ອງ ເດືອນ 8 ເດືອນ 9 ເນາະ ເພິ່ນຈະກຽມພ້ອມໄວ້ ເພາະວ່າຊ່ວງນັ້ນນ້ຳມັນຈະຂຶ້ນ ເຮັດໃຫ້ບໍລິເວນອ້ອມໆແຖວນີ້ນີ້ເກີດນ້ຳຖ້ວມພີ່ນ້ອງ. ກ່ອນຈະໄດ້ແບບຊີ້ນີ້ ເພິ່ນຈະມາຕີເປັນແຜ່ນເຫຼັກນີ້ ຕີແປໆເຂົ້າມາກ່ອນພີ່ນ້ອງ ແລ້ວຈຶ່ງມາຕີເປັນໂຄງເນາະ ບໍ່ໄດ້ງ່າຍ. ນີ້ເຫັນບໍ່ ຂ້າງໃນ ໂຕນີ້ຈະເປັນວາງສຳລັບເຂົາມ້ຽນເຄື່ອງເລີຍພີ່ນ້ອງເນາະ. ເຮືອນີ້ຈະໃສ່ຈັກເດ້ ນີ້ ວາງນີ້ເພິ່ນຈະຕີປອກໃສ່ ເພື່ອວ່າເອົາໄວ້ຍຶດຕິດກັບຈັກ ຈັກເຮືອຂະໜາດໃຫຍ່ເນາະ ເອົາໄວ້ນີ້. ຫວ່າງທີ່ບ່າວໂນດຢູ່ນີ້ຈະເປັນຂົວອູ່ ຂົວເຫຼັກ ແຕ່ສະໄໝສົງຄາມໂຮຈິມິນ. ຂົວນີ້ນີ້ແມ່ນຈະຢູ່ບ້ານດົງໃຫຍ່ເນາະ ຈະຢູ່ບ້ານດົງໃຫຍ່. ເຂົາເຮັດໄວ້ເພື່ອຂ້າມນ້ຳເຊໂປນພີ່ນ້ອງ. ຊ່ວງສະໄໝສົງຄາມແຕ່ກ່ອນກີ້ນີ້ ສົງຄາມໂຮຈິມິນນີ້ ເຂົາຈະໃຊ້ຂົວໂຕນີ້ແຫຼະຫຼັກໆເນາະ ໃນການຂົນອາວຸດຍຸດໂທປະກອນຕ່າງໆ ເຂົາຈະຜ່ານເສັ້ນທາງນີ້ພີ່ນ້ອງເນາະ ເຂົາຈະຜ່ານເສັ້ນທາງນີ້. ນີ້ ປາດໂທ້ ເປັນຂົວເຫຼັກໃດ໋ ຮ້ອງອີກຢ່າງໜຶ່ງກໍຄືຂົວອູ່ພີ່ນ້ອງເອີຍເນາະ. ເພິ່ນສ້າງແຕ່ຕອນສະໄໝສົງຄາມ ມາໃນປັດຈຸບັນນີ້ກໍຊິລວມໆກັນກໍປະມານ 60 ປີແລ້ວບໍ່ຈັກພີ່ນ້ອງເນາະ ປະມານ 60 ປີນີ້ແຫຼະເນາະ. ປາດໂທ້ ເປັນຂົວທີ່ວ່າຂະໜາດໃຫຍ່ພີ່ນ້ອງ. ໜ້າຂົວນີ້ກວ້າງປະມານ 3 ແມັດພີ່ນ້ອງເນາະ. ໜ້າຂົວທີ່ວ່າເພິ່ນເຮັດໃຫ້ລົດແລ່ນນີ້ເນາະ ປະມານ 3 ແມັດ ຈະເປັນໂຄງເຫຼັກໝົດເລີຍໃດ໋. ຢູ່ຫວ່າງນີ້ຈະເປັນໂຄງເຫຼັກໝົດເລີຍ. ເຫຼັກນີ້ຈະເອົາມາແຕ່ຫວຽດນາມເນາະ ຂົວແບບໂຕນີ້ນີ້ ທະຫານຫວຽດນາມເຂົາຈະສ້າງຂຶ້ນມາພີ່ນ້ອງເນາະ ເພື່ອວ່າເອົາມາຮັບໃຊ້ໃນຊ່ວງສົງຄາມ ໂຮຈິມິນ ຫຼືວ່າສົງຄາມອິນໂດຈີນນັ້ນເອງເນາະ. ເພິ່ນກໍຍັງເກັບໄວ້ຄືເກົ່າພີ່ນ້ອງເນາະ ເກັບໄວ້ເພື່ອວ່າໃຫ້ຄົນລຸ້ນຫຼັງໄດ້ເບິ່ງ ຫຼືວ່ານັກທ່ອງທ່ຽວຕ່າງປະເທດຢາກເຂົ້າມາເບິ່ງມາຊົມກໍມາໄດ້. ຫວ່າງນີ້ນີ້ເພິ່ນຈະບໍ່ໄດ້ເກັບຄ່າໃຊ້ຈ່າຍພີ່ນ້ອງເນາະ ເພິ່ນຈະບໍ່ໄດ້ເກັບຄ່າໃຊ້ຈ່າຍຫຍັງດອກ. ພາກັນເຂົ້າມາທາງເມືອງນອງ ຫ່າງຈາກອັນຫໍພິພິທະພັນມາປະມານ 5 ກິໂລແມັດເນາະ ເຂົ້າມາທາງເມືອງນອງກໍຮອດແລ້ວພີ່ນ້ອງເນາະ. ຂົວນີ້ເປັນເອກະລັກເລີຍໄດ໋ ຂອງບ້ານດົງໃຫຍ່ເນາະ. ໂຕນີ້ນີ້ຈະເປັນແມ່ນ້ຳເຊໂປນພີ່ນ້ອງເນາະ ເປັນແມ່ນ້ຳເຊໂປນ ແມ່ນ້ຳສາຍຫຼັກຂອງຄົນຢູ່ໃນເຂດນີ້. ແມ່ນ້ຳເຊໂປນນີ້ຈະໄຫຼລົງໄປໃສ່ເຊບັ້ງຫຽງເນາະ ຈະໄຫຼໄປໃສ່ເຊບັ້ງຫຽງ ແລ້ວກໍໄຫຼລົງແມ່ນ້ຳຂອງພີ່ນ້ອງ. ແລ້ວກໍແມ່ນ້ຳເຊບັ້ງຫຽງກັບແມ່ນ້ຳອັນເຊລະນອງນີ້ກໍໄຫຼໃສ່ກັນອີກພີ່ນ້ອງເອີຍເນາະ ກໍຈະໄຫຼລົງນ້ຳຂອງຄືກັນເນາະ. ທິວທັດທຳມະຊາດພີ່ນ້ອງ ໂຕນີ້ຈະເປັນພູເດ້ ໂຕນີ້ຈະເປັນພູຫຍັງເນາະ ບ່າວໂນດກໍບໍ່ຮູ້ຄືກັນ. ຖ້າວ່າໃຜຮູ້ກໍຄອມເມັນບ່າວໂນດແດ່ເດີພີ່ນ້ອງເນາະ. ພູນີ້ຢູ່ໃນອັນບ້ານດົງໃຫຍ່ນັ້ນເອງເນາະ ເປັນທິວທັດທີ່ດີ ບັນຍາກາດຍາມເຊົ້າແຮ່ງຊິງາມກວ່ານີ້ອີກເນາະ. ໂຕນີ້ກໍຄ່ອຍຄ່ຳຍາມແລງມາແລ້ວພີ່ນ້ອງເອີຍເນາະ ທີ່ວ່າບ່າວໂນດໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ເຫັນບໍ່? ໂຕນີ້ຈະເປັນເຊືອກສະລິງແທ້ໆເລີຍເນາະ ເຫຼັກແທ້ໆພີ່ນ້ອງເນາະ ທີ່ວ່າເພິ່ນສ້າງຂົວນີ້ຂຶ້ນມາ. ໃຊ້ເວລາສ້າງຂົວນີ້ກໍຖືວ່າດົນເຕີບພີ່ນ້ອງເນາະ ຖືວ່າດົນເຕີບຈຶ່ງໄດ້ຂົວເຫຼັກໂຕນີ້ຂຶ້ນມາເນາະ. ແຕ່ວ່າຕອນຊ່ວງສະໄໝສົງຄາມນີ້ ເຂົາກໍຖິ້ມລະເບີດໃສ່ຫຼາຍເທື່ອແລ້ວ ແຕ່ວ່າມັນບໍ່ຖືກພີ່ນ້ອງເນາະ ກໍເລີຍວ່າເຮັດໃຫ້ຂົວນີ້ຍັງຄົງຢູ່ສະພາບເດີມຄືເກົ່າພີ່ນ້ອງ. ຂົວນີ້ສ່ວນຫຼາຍຊາວບ້ານເຂົາເຈົ້າຈະໃຊ້ໄປໄຮ່ໄປນາ ທ່ຽວໄປນາພີ່ນ້ອງເນາະ ເພາະວ່າມັນຈະເປັນເສັ້ນທາງເກົ່າຂອງຊາວບ້ານເຂົາ ທີ່ວ່າເຂົາໄປໄຮ່ໄປສວນ ແລ້ວກະເປັນເສັ້ນທາງເກົ່າທີ່ວ່າເຂົາໃຊ້ໃນສົງຄາມເນາະ ຫຼືວ່າຮ້ອງຢ່າງໜຶ່ງກໍຄືເສັ້ນທາງສົງຄາມໂຮຈິມິນເນາະ. ຢູ່ເທິງຂົວນີ້ເຂົາຈະປູອັນນັ້ນໃດ ປູຢາງພີ່ນ້ອງ ເຫັນບໍ່ເນາະ ຈະເປັນຢາງ ຈະເປັນຢາງປົນກັບອັນຫີນພູພີ່ນ້ອງເນາະ. ຖ້າເວົ້າອີກຢ່າງໜຶ່ງກໍຄືທາງປູຢາງເນາະ ໃນປັດຈຸບັນນີ້ກໍຍັງມີ ຍັງໃຫ້ເຫັນຢູ່ພີ່ນ້ອງເອີຍເນາະ. ຢູ່ຫວ່າງນີ້ແຫຼະເຂົາປູຢາງ ແຕ່ວ່າວິດຂົວໄປນີ້ກໍຊິເປັນທາງດິນແດງເລີຍພີ່ນ້ອງເນາະ. ວິດຂົວໄປນີ້ກໍຈະເປັນທາງດິນແດງ ເປັນໂສກລົງເນາະ ເປັນໂສກລົງເລີຍໄດ໋ ວິດຂົວໄປນີ້ກະ ນີ້ ປາດໂທ້ ເຫຼັກສະລິງ ຫຼືວ່າເຊືອກສະລິງທີ່ວ່າເຂົາເຈົ້າເອົາມາເຮັດນີ້ນະເນາະ ຫຼາຍເສັ້ນເຕີບພີ່ນ້ອງ ກວ່າຈະດຶງຂົວນີ້ຂຶ້ນມາໄດ້ເນາະ. ເປັນຂົວໂຄງເຫຼັກລ້ວນໆ ຖ້າວ່າຮ້ອງແບບຄົນລາວຮ້ອງກໍຄືຂົວອູ່ເນາະ ເປັນຂົວອູ່ນັ້ນເອງ ນີ້. ໂອ້ ລົດນີ້ອະເນກປະສົງຂະໜາດເນາະ ລົດເຈົ້ານີ້. ແກ່ກ້ວຍບໍ່ຊ່ວງນີ້? ເອີ ຊ່ວງນີ້ແກ່ກ້ວຍ ແກ່ກ້ວຍ. ດຽວນີ້ກ້ວຍລາຄາເທົ່າໃດແລ້ວ? ໂລເທົ່າໃດຢູ່ພີ້? ໂລ 1,200 ໂລ 1,200. ໂອ້ 1,200 ເງິນກີບບໍ່? ແມ່ນ. ໂອ້ ເງິນກີບເງິນດົງສ່ຳກັນເນາະ. ໂດຍ. 1,200 ໜຶ່ງ. ບັດຊ່ວງໃດລາຄາມັນແພງກ້ວຍ? ຊ່ວງໃດ? ຊ່ວງເດືອນໃດ? ຊ່ວງເດືອນ 6. ເດືອນ 6. ຕອນນັ້ນໂລເທົ່າໃດຕອນນັ້ນ? ຕອນນັ້ນໂລ 4,000 5,000. ໂລ 4,000 5,000. ໂອ້ ກະຊ່ວງເດືອນ 6 ຫຼືເດືອນ 2? ຊ່ວງກຸດຈີນຕິ? ຊ່ວງກຸດຈີນບໍ່? ເດືອນ 6 ແຫຼະເດືອນນີ້. ເອີ ເດືອນ 2 ບໍ່? ແມ່ນແຫຼະ. ເອີ ເດືອນ 2 ເນາະ. ຊ່ວງເດືອນ 2 ເພິ່ນເວົ້າຜິດພີ່ນ້ອງ ເພິ່ນບໍ່ຈື່. ປະມານຊ່ວງເດືອນ 2 ຊ່ວງທີ່ເຂົາຈະເຮັດກຸດຈີນກຸດຫວຽດ ຊ່ວງນັ້ນລາຄາຈະແພງ. ຊ່ວງນີ້ກໍຍັງໄດ້ຂາຍປົກກະຕິຢູ່ ກ້ວຍນະ ໂລພັນປາຍ. 1,200. 1,200. ແບກອັນຈັກເຄືອຈຶ່ງເຕັມ? ແບກຈັກເຄືອ? ເອົາໃສ່ຈັກເຄືອຈຶ່ງເຕັມລົດນີ້? ເອີ ທັງໃສ່ຫ້າເຄືອກໍໄດ້. ຫ້າເຄືອ ແລ້ວກໍໃສ່ທາງຫຼັງອີກ? ທາງຫຼັງ 20 ເຄືອ. ສາມເຄືອ. 20. 20. ປໍ ເອົາເຫຼັກກ່າຍໃສ່ບໍ່ ທາງຫຼັງນະ? ເອົາໄມ້ກ່າຍແມ່ນບໍ່? ເອີ. ມີໄມ້ກ່າຍອີກໄດ໋ພີ່ນ້ອງ. ເອົ້າ ໂຕນີ້ຈະເປັນລົດອະເນກປະສົງທີ່ວ່າເຂົາເຈົ້າເອົາມາແຕ່ຫວຽດນາມ ລົດອັນນີ້ເນາະ ລົດຫວຽດນາມເນາະ ໃຊ້ຢູ່ໃນຊາຍແດນນີ້ ເປັນລົດຫວຽດນາມແຫຼະ. ລົດເພິ່ນນີ້ຈະໃສ່ເກືອ ເອີ ໃສ່ກ້ວຍ ໃສ່ກ້ວຍນີ້ປະມານຫ້າເນາະ ທາງໜ້າແມ່ນບໍ່? ແມ່ນ. ໃສ່ຫ້າ ທາງຫຼັງອີກໃສ່ 20 20 ເຄືອ. ເອົາໄມ້ຕີໃສ່ແມ່ນບໍ່? ເອົາໄມ້ວາງກ່ອນ ແລ້ວເອົາກ້ວຍວາງໃສ່. ປາດໂທ້ ໜັກເຕີບ ໄດ້ບໍ່ 300-400 ກິໂລ? 300 300 200. ປາ ຮັບໄດ້ 300 ຫາ 200 ກິໂລ 200 ຫາ 300 ກິໂລຄັນນີ້. ແມ່ນ. ໂຕໂຕ. ສ່ວນຫຼາຍນີ້ພໍ່ຄ້າອັນ ຄົນລາວເຮົານີ້ເນາະ ຊື້ເນາະ ຕາມບ້ານເນາະ. ບ້ານສັນແລ້ວ ສະໂພນ. ເອົາ ພີ່ນ້ອງ ນີ້ກໍຄືວິຖີຊີວິດຊາວບ້ານເພິ່ນໃນຊ່ວງນີ້ ກໍຖືວ່າກ້ວຍນີ້ຂາຍໄດ້ຕະຫຼອດປີ ເປັນກ້ວຍນ້ຳ ຫຼືວ່າກ້ວຍນ້ຳວ້າເນາະ ພາສາໄທ. ໄປແລ້ວເນາະ ເສັ້ນທາງທີ່ວ່າບ່າວໂນດພາພໍ່ແມ່ພີ່ນ້ອງມານີ້ ຈະເປັນເສັ້ນທາງທີ່ຈະເຂົ້າໄປເມືອງນອງ ແລະ ຂົວທີ່ບ່າວໂນດຢູ່ນີ້ຈະເປັນຂົວອູ່ ຫຼືວ່າເປັນຂົວແຕ່ສະໄໝສົງຄາມໂຮຈິມິນນັ້ນເອງເນາະ. ເພິ່ນຈະໃຊ້ຂົວໂຕນີ້ນີ້ເອົາໄວ້ເຊື່ອມຕໍ່ລະຫວ່າງເມືອງເຊໂປນໄປຫາເມືອງນອງນັ້ນເອງພີ່ນ້ອງເນາະ. ເປັນຂົວທີ່ວ່າເພິ່ນໄວ້ລຳລຽງຍຸດໂທປະກອນຕ່າງໆ ບໍ່ວ່າຈະເປັນອາວຸດສົງຄາມທະຫານ ຫຼືວ່າກອງພົນ ຫຼືວ່າເປັນອາຫານຕ່າງໆ ເພິ່ນຈະຜ່ານເສັ້ນທາງນີ້ເນາະ. ຖ້າວ່າບໍ່ມີຂົວໂຕນີ້ ເພິ່ນກໍລຳລຽງບໍ່ໄດ້ພີ່ນ້ອງ ເພາະວ່າແມ່ນ້ຳໂຕນີ້ຈະເປັນແມ່ນ້ຳເຊໂປນທີ່ວ່າໃຫຍ່ທີ່ສຸດເນາະ ໃນແຂວງສະຫວັນນະເຂດ. ຖ້າວ່າຖືກຊ່ວງນ້ຳນອງກໍຖ້ວມອັ່ງຈົນໝົດພີ່ນ້ອງ ຈົນຮອດພຸ້ນແຫຼະເນາະ. ຂົວດິນໂຕນັ້ນທີ່ວ່າເພິ່ນເຮັດໃໝ່ນະ ຈົນວິດໜ້າຂົວໂຕນັ້ນພີ່ນ້ອງເອີຍ ເວລານ້ຳນອງໆຂຶ້ນມາເນາະ. ເອົາ EP ນີ້ກະຊິມີປະມານນີ້ພີ່ນ້ອງເອີຍ. ຖ້າວ່າເຂົ້າມາເບິ່ງຄລິບແລ້ວກໍຢ່າລືມກົດໄລ ກົດແຊ ກົດ Subscribe ຊ່ອງບ່າວໂນດພາເລາະນີ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວໂນດເຮັດຄລິບຕໍ່ໆໄປ. ແລະຢ່າລືມພີ່ນ້ອງ ໂຕສຳຄັນເນາະ ຢ່າຂ້າມໂຄສະນາຊ່ອງບ່າວໂນດເດີພີ່ນ້ອງ ເພື່ອວ່າໃຫ້ບ່າວໂນດໄດ້ມີທຶນໃນການເດີນທາງ ເຮັດຄລິບດີໆ ເຮັດຄລິບຄວາມຮູ້ດີໆ ກ່ຽວກັບຊົນນະບົດ ຫຼືວ່າກ່ຽວກັບປະຫວັດສາດທາງດ້ານສົງຄາມ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ບາຍບາຍ ເຈີກັນ EP ໜ້າ.